ນີ້ ແລ້ວລະບໍ່? ແລ້ວລະເດ້ ໄປ ແລ້ວກໍໄດ້ໄປ. ຕາໂທ້ ພີ່ນ້ອງເອີຍ ໄດ້ຍິນນະ ກິນນີ້ກະນ້ຳລາຍຍ້ວຍໆເລີຍນີ້. ປາໂທ້ ພີ່ນ້ອງເອີຍ ເປີດມາຟ້າແຈ້ງຈ່າງປ່າງ ພີ່ນ້ອງເອີຍ ຊ່ວງນີ້ກະຊ່ວງບ່າຍແລ້ວ ພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງເພິ່ນຕຳສົ້ມມັນຕົ້ນ ພີ່ນ້ອງເອີຍ ເຂດລາວໃຕ້ ວ່າວິທີຕຳຂອງເພິ່ນ ເພິ່ນຊິຕຳແນວໃດ ພີ່ນ້ອງເອີຍ ແລ້ວກະມາກິນນຳກັນ ພີ່ນ້ອງເອີຍ ວ່າຊິແຊບບໍ່ ຫຼືວ່າຈັ່ງໃດເນາະ. ຕຳມັນຕົ້ນແບບຊົນນະບົດ ພີ່ນ້ອງເອີຍ ເຂດຊົນນະບົດເຮົາ ເຂດໝູ່ບ້ານຊົນນະບົດເຮົາ. ໄປພີ່ນ້ອງ ໄປເບິ່ງໄປຊົມນຳກັນເນາະ ພາບບັນຍາກາດ. ປາໂທ້ ສະບາຍດີ ສະບາຍດີ. ປາໂທ້ ເຮັດຫຍັງອັນນັ້ນ ກຳລັງປອກ? ເອີ ກຳລັງຊິປອກ ປອກມັນຕົ້ນ ປອກມັນຕົ້ນ ຊິເຮັດຈັ່ງໃດເນາະ? ຕຳສົ້ມ ຕຳສົ້ມມັນຕົ້ນ. ເອີ ເພິ່ນຊິມາເວົ້າເປັນຕາຢາກນຳແທ້ເນາະ. ມັນອີ່ສັງເຂົາເອີ້ນ ມັນສຳປະຫຼັງບໍ່? ສຳປະຫຼັງ ຝັ່ງໄທເຮົາເນາະ. ພີ່ນ້ອງ ເພື່ອນບ້ານເຮົາເນາະ ທາງຝັ່ງໄທເພິ່ນວ່າມັນສຳປະຫຼັງ ພີ່ນ້ອງເອີຍ. ລາວເຮົາກະ ມັນຕົ້ນ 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 ມັນຕົ້ນສະໄໝກ່ອນ ພີ່ນ້ອງເອີຍ ມັນຕົ້ນດຶກດຳບັນເຮົາເນາະ. ປາໂທ້ ເວົ້າເປັນຕານ້ຳລາຍໄຫຼແທ້ ພີ່ນ້ອງເອີຍ ແຮງເໝາະສົມດີເນາະ ກັບບັນຍາກາດມື້ນີ້ ພີ່ນ້ອງເອີຍ. ມາຊ່ວງບ່າຍໆນີ້ ອາກາດກໍຢາກບົດ ພີ່ນ້ອງເອີຍ. ຊ່ວງເຊົ້າໆຂອງວັນນີ້ຫັ້ນ ໂອ້ຍ ແດດກວ່າວ່າຈັດ ພີ່ນ້ອງເອີຍ. ມາຊ່ວງບ່າຍໆລະ ຄືສາວໜູນາວ່າແຫຼະ ຊ່ວງເຊົ້າອາດຈະເປັນແດດຈັດເນາະ ມາຊ່ວງແລງໆມາລະກະບົດ ພີ່ນ້ອງເອີຍ ບົດໆນຳແດ່ ພີ່ນ້ອງເອີຍ. ມາເບິ່ງພໍ່ແມ່ພີ່ນ້ອງເຮົາ ຕຳສົ້ມມັນຕົ້ນ ພີ່ນ້ອງເອີຍ ເຂດລາວໃຕ້ ລຸ້ນນຳກັນເນາະ ວ່າລົດຊາດຊິເປັນຈັ່ງໃດ ພີ່ນ້ອງເອີຍ. ມາເດີ FC ເບິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ພີ່ນ້ອງເອີຍ ທາງຕ່າງປະເທດນຳເນາະ. ມາກິນສົ້ມນຳກັນເດີມື້ນີ້ ພີ່ນ້ອງເອີຍ. ກິນສົ້ມມັນຕົ້ນ ພີ່ນ້ອງເອີຍ ຫຼືວ່າມັນສຳປະຫຼັງເນາະ ຢູ່ທີ່ເຂດລາວໃຕ້ ພີ່ນ້ອງເອີຍ. ປາໂທ້ ເຂົາໃສ່ຫຍັງແດ່ຕຳມັນຕົ້ນນີ້? ສົ້ມໝາກເຂືອຂົນ ລາວເຮົາເອີ້ນໝາກເຂືອຂົນເນາະ. ຝັ່ງໄທເອີ້ນວ່າໝາກເອິກເນາະ. ແລ້ວກະມີສົ້ມຫຍັງແດ່? ໝາກກອກແດ່ ໃສ່ໝາກກອກນຳແດ່. ປາໂທ້ ພີ່ນ້ອງເອີຍ ເວົ້າເລື່ອງໝາກກອກມາແລ້ວກະກິ່ນຫອມເຂົ້າດັງໂລດເນາະ. ເອີ ເຂົ້າກັນປານຫຍັງເດ້ ພີ່ນ້ອງເອີຍ. ຕຳມັນສຳປະຫຼັງ ຫຼືວ່າຕຳມັນຕົ້ນໃສ່ໝາກເຂືອຂົນເນາະ. ໝາກເຂືອຂົນ ແລ້ວກະໝາກກອກ ພີ່ນ້ອງເອີຍ. ລົດຊາດນີ້ບໍ່ໃຫ້ເວົ້າເລີຍໂລດແຫຼະ ແບບສະໄໝບູຮານເຮົາ ພີ່ນ້ອງເອີຍ. ຕຳມັນຕົ້ນ ປາໂທ້. ຄົນລາວກິນເຜັດເດ້ ມັກແບບເຜັດໆໂລດເນາະ. ຄົນລາວນີ້ກິນເຜັດບໍ່? ປາໂທ້ ພີ່ນ້ອງເອີຍ ພິກເພິ່ນ ໃຫ້ພີ່ນ້ອງໄປເບິ່ງເນາະ ມັນມືດ. ເອີ ສ່ຳເຈົ້າເຄີຍໃສ່ຫັ້ນແຫຼະ. ປົກກະຕິກະເຂົາໃສ່ ແຕ່ວ່າຕຳມັນຕົ້ນກໍໃສ່ຂີງ ມັນຫອມດີເນາະ. ມີທັງຂີງ ພີ່ນ້ອງເອີຍ ຫົວຂີງ ຂີງຫົວນ້ອຍເດ້ ພີ່ນ້ອງເອີຍ. ເພິ່ນຕຳກະຂີງຫົວນ້ອຍ ພີ່ນ້ອງເອີຍ ໃສ່ມັນຈັ່ງຫອມດີ. ຂີງຫົວນ້ອຍ ຂີງຫົວນ້ອຍ ໃສ່ຂີງຫົວໃຫຍ່ ໃສ່ຂີງຫົວໃຫຍ່ມັນຂິວ ມັນບໍ່ເຂົ້າກັນ. ຂີງຫົວນ້ອຍ ໝາກເອິກແດ່ ແລ້ວກໍໝາກກອກນຳແດ່ເນາະ ພີ່ນ້ອງເນາະ. ເອີ ແຊບໆໆໆ ມື້ນີ້ ພີ່ນ້ອງເອີຍ. ສຽງຕຳເພິ່ນກໍເປັນຕາແຊບເປັນຕານົວແທ້ໆ ພີ່ນ້ອງເອີຍ. ຢ້ານມັນບໍ່ແຫຼກບໍ່? ສີຂາວເດ້. ປົກກະຕິແຫຼະນີ້ ເຮົາຕຳມັນຕົ້ນນີ້ ພິກແດງກັບພິກຂາວ ໂຕໃດມັນແຊບກວ່າກັນ? ແດງແຫຼະ ພິກຂາວ. ພິກຂາວນີ້ບໍ່? ມັນເຂົ້າກັນດີເນາະ. ປາໂທ້ ເຫັນຕຳມັນຕົ້ນຈັ່ງຊີ້ແລ້ວກໍຄິດຮອດເນາະ ຄາວສະໄໝແຕ່ກີ້ ພີ່ນ້ອງເອີຍ ຢູ່ຫົວໄຮ່ປາຍນາເນາະ. ຊ່ວງເດືອນນີ້ ເດືອນ 11 12 ພີ່ນ້ອງເອີຍ ກ່ຽວເຂົ້າໄຮ່ໄດ໋ ສະໄໝແຕ່ກີ້ເນາະ ບໍ່ທັນໄດ້ມີທົ່ງໄຮ່ທົ່ງນາເນາະ. ແຕ່ກີ້ເຮັດໄຮ່. ຄິດເຫັນຄາວແຕ່ກີ້ເນາະ. ເຮັດໄຮ່ແຕ່ກີ້ນີ້ ກິນ ກິນຢູ່ຖຽງໄຮ່ຖຽງນາ ພີ່ນ້ອງເອີຍ. ແຕ່ກີ້ຖຽງໄຮ່ນີ້ລະ ຄັນຊິວ່າຈັ່ງໜຶ່ງກໍເຮັດໄຮ່ເນາະ. ສະໄໝແຕ່ກີ້ບໍ່ທັນໄດ້ ຄືເພິ່ນວ່າແຫຼະ ນ້ຳຄອງເໝືອງ ຫຼືວ່າຮ່ອງຜອກຮ່ອງຜາຍນີ້ແຫຼະ ຄັນເວົ້າສັບລາວເຮົາກໍນ້ຳຮ່ອງຜາຍ. ເພິ່ນບໍ່ທັນໄດ້ເຮັດເນາະ ເພິ່ນບໍ່ທັນໄດ້ສ້າງ ຍັງເປັນແບບສະໄໝບູຮານເຮົາແດ່. ສະໄໝແຕ່ກີ້ກໍເຮັດແບບເປັນຕັ້ງແຕ່ໄຮ່ ພີ່ນ້ອງເອີຍ. ພັກທ່ຽງມາກໍພາກັນຕຳສົ້ມມັນຕົ້ນກິນຢູ່ເທິງຖຽງໄຮ່ຖຽງນາ ພີ່ນ້ອງເອີຍ. ມາມື້ນີ້ມາຍ້ອນຍຸກອີກ ພີ່ນ້ອງເອີຍ ຄິດຮອດອະດີດເນາະ ຄິດຮອດອະດີດ ກໍເລີຍວ່າພາກັນມາຕຳສົ້ມມັນຕົ້ນກິນ ພີ່ນ້ອງເອີຍ. ຍ້ອນຍຸກມື້ນີ້ ແມ່ນ ຍາມທ່ຽງຈັ່ງຊີ້ ຍາມເພນ ຍາມເພນ ຕອນເພນ ກະຊິວ່າຈັ່ງໜຶ່ງກະຕອນເພນ ຕອນທ່ຽງ ພີ່ນ້ອງເອີຍ. ປາໂທ້ ເມນູເພິ່ນມື້ນີ້ ພີ່ນ້ອງເອີຍ ຂະໜາດວ່າບໍ່ທັນໄດ້ຕຳໄດ໋ນີ້ ພີ່ນ້ອງເອີຍ ນ້ຳລາຍສາວໜູນາກໍຍັງຍ້ອຍມາແລ້ວນີ້. ຄວາມວ່າກິ່ນມັນຫອມເນາະ ເຂົ້າກັນປານຫຍັງເດ້ ພີ່ນ້ອງເອີຍ. ຕຳມັນຕົ້ນໃສ່ກັບໝາກກອກ ລອງຕຳເບິ່ງເດີ FC ຂ້ອຍ ລອງຕຳເບິ່ງເນາະ. ສົ້ມບ້ານນອກຄອກນາ ພີ່ນ້ອງເອີຍ. ຖ້າໃຫ້ເວົ້າຈັ່ງໜຶ່ງກະ ສົ້ມ ໃຊ້ຊີວິດແບບຊົນນະບົດ ພີ່ນ້ອງເອີຍ. ຕຳສົ້ມຕາມໄດ້ຕາມມີ ພີ່ນ້ອງເອີຍ. ບໍ່ມີເດ້ ຫາຍາກກັນໄດ໋ ພີ່ນ້ອງເອີຍ. ຄັນຊິວ່າຈັ່ງໜຶ່ງກະແຖວເຂດສາວໜູນານີ້ມີຢູ່ ແຕ່ກະບໍ່ຫຼາຍ ບໍ່ຄືແຕ່ສະໄໝກ່ອນເນາະ. ສະໄໝກ່ອນນີ້ເຮັດໄຮ່ເນາະ ມັນຕົ້ນ ແນວພັນຕ່າງປະເທດເພິ່ນບໍ່ທັນໄດ້ແຜ່ພັນເນາະ. ຊຸມື້ນີ້ ໂອ້ ສ່ວນຫຼາຍກະມີແຕ່ມັນຕົ້ນແນວພັນ ພີ່ນ້ອງເອີຍ. ຢາກກິນຢູ່ ແຕ່ກະບໍ່ຫານກິນ ພີ່ນ້ອງເອີຍ ຢ້ານວ່າເຈີໂຕທີ່ວ່າຕ່າງຫຼາຍ. ຊ່ວງນີ້ກໍລົດເນາະ ແລ່ນຂຶ້ນແລ່ນລົງ. ໃສ່ປາແດກນີ້ຫວາ ໃສ່ປາແດກແມ່ບຸນລຳ ໃສ່ປາແດກໃດກໍໄດ້ ແມ່ບຸນລຳກໍໄດ້ ປາແດກໜຽວກໍໄດ້. ດັງໄປມັນດັງບໍ່ໄດ້. ປົກກະຕິແລ້ວ ຖ້າຢາກໃຫ້ມັນເຂົ້າກັນດີກັນເນາະ ຕຳມັນຕົ້ນມັນຕ້ອງແມ່ນປາແດກໜຽວ ພີ່ນ້ອງເອີຍ ປາແດກໜຽວສາລະວັນ ພີ່ນ້ອງເອີຍ. ປາໂທ້ ບໍ່ໃຫ້ເວົ້າໂລດແຫຼະ ລົດຊາດຫອມ ຫອມຄັກໂລດແຫຼະ ພີ່ນ້ອງເອີຍ. ຍັງຖ້າໃສ່ປາແດກໜຽວ ພີ່ນ້ອງເອີຍ ຍັງຈີ່ປາແດກໜຽວ ພີ່ນ້ອງເອີຍ. ໃສ່ປາແດກໜຽວມັນຈັ່ງຄັກເນາະ. ໃສ່ເລີຍ ໃສ່ໝາກກອກບໍ່? ໃສ່ໝາກກອກ. ໂທ້ ພີ່ນ້ອງເອີຍ. ກິ່ນຫອມຂອງໝາກກອກເນາະ ກິ່ນຫອມຫຸຍໆ ພີ່ນ້ອງເອີຍ. ໂອ້ຍ ນ້ຳລາຍຍ້ອຍເລີຍພີ່ນ້ອງເອີຍ ໄດ້ຍິນກິ່ນໝາກກອກນີ້. ປາໂທ້ ພີ່ນ້ອງເອີຍ ມາເດີ ມາເດີ ມາກິນຕຳມັນຕົ້ນນຳກັນເດີ ພີ່ນ້ອງເຮົາ. ໝາກເອິກອີກເນາະ. ໃສ່ໝາກເອິກ. ເອີ ປາໂທ້ ອັນນີ້ນີ້ຜັກແກ້ມ ແຕ່ວ່ານີ້ ຜັກແກ້ມ ຜັກຫອມເປ ພີ່ນ້ອງເອີຍ ຜັກແກ້ມເພິ່ນເນາະ. ຜັກຫອມເປ ພີ່ນ້ອງເອີຍ ຜັກແກ້ມ ຜັກແກ້ມເພິ່ນ ພີ່ນ້ອງເອີຍ. ໃສ່ນີ້ ໃສ່ນີ້. ຜັກເປ ຕິດກັບນີ້ອີກ ຜັກຕີນລົດ. ປາໂທ້ ບໍ່ມີຜັກຕີນລົດໃສ່ ໃສ່ກັບຜັກຕີນລົດອີກບໍ່? ເອີ ຜັກເຮືອເຫາະ ພີ່ນ້ອງເອີຍ ຜັກເຮືອເຫາະເຮືອບິນເນາະ. ເອີ ຄົບເບິດໄດ໋ມື້ນີ້ ພີ່ນ້ອງເອີຍ ເຮືອເຫາະເຮືອບິນ. ເຮືອເຫາະ. ປາໂທ້ ປາແດກໜຽວບໍ່ຫັ້ນ? ແມ່ນແລ້ວ ອ້າວ ປາແດກໜຽວ. ປາໂທ້ ພີ່ນ້ອງເອີຍ ຕຳມັນຕົ້ນໃສ່ປາແດກໜຽວ ມັນກໍສຸດຍອດໂລດຕິ. ນີ້ ແລ້ວລະບໍ່? ແລ້ວ ໄດ້ຕັກໂລດ. ໄປ ແລ້ວກໍໄດ້ໄປ. ປາໂທ້ ພີ່ນ້ອງເອີຍ ໄດ້ຍິນນະ ກິນນີ້ກະນ້ຳລາຍຍ້ອຍໆເລີຍນີ້. ຢາກກິນນ້ຳລາຍອອກ. ປາໂທ້ ພີ່ນ້ອງເອີຍ. ກິ່ນຫອມຂະໜາດ ພີ່ນ້ອງເອີຍ. ມາ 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 ມາເດີ FC ມາກິນຕຳມັນຕົ້ນນຳກັນເດີ ພີ່ນ້ອງເອີຍ ຢູ່ທີ່ເຂດລາວໃຕ້ເນາະ ໝູ່ບ້ານເຂດຊົນນະບົດ ພີ່ນ້ອງເອີຍ. ຕຳມັນຕົ້ນແບບບູຮານເຮົາ ພີ່ນ້ອງເອີຍ ສົ້ມພື້ນບ້ານ ສົ້ມພື້ນບ້ານແບບບູຮານ ພີ່ນ້ອງເອີຍ. ປາໂທ້ ຕຳມັນຕົ້ນ ຕົ້ນຕຳລັບ ພີ່ນ້ອງເອີຍ. ເດີ FC ມາກິນຕຳມັນຕົ້ນນຳກັນເດີ ມື້ນີ້ເດີ. ທີມງານຄົບໜ້າຄົບຕາມື້ນີ້ ຫາຍໄປເຄິ່ງໜຶ່ງ ທີມງານກໍໄດ້ຂ້າໄປປັ່ນເຂົ້າແດ່ ສ່ວນໜຶ່ງກັນເນາະ. ຄັກແຊບ ຜັກເຮືອເຫາະ ຜັກເຮືອບິນ ລາວໃຕ້ເອີ້ນ ເຮືອເຫາະ ຜັກເຮືອເຫາະ ຜັກເຮືອບິນ ຜັກຕີນ ຜັກຕີນເນາະ. ແຊບບໍ່? ສົ້ມຍ້ອນເຈົ້າບໍ່ມີປາແດກ. ອະລ່ອຍໄໝ? ແຊບ ແຊບ. ກິນເຂົ້າມາອີ່ມ ແຊບປານອີ່ສັງ ກິນຕຳມັນຕົ້ນ ໝາກກອກ ໝາກສະຄົນ ປາແດກໜຽວ ອັນດັບໜຶ່ງເລີຍ ເອົາກັນປານຫຍັງລະຕິ ອາຫານພື້ນບ້ານເຮົາຫຼາຍ. ສົ້ມພື້ນບ້ານເຮົາ. ເປັນອະໄລ? ເຮົານະກິນຜັກແກງປານບົງເນາະ. ຜັກເຕັມກະໂຕກ ເອົາຈົນຜັກມັນເບິດກ່ອນສຸມ. ແມ່ນຫຍັງເຂີນ? ບໍ່ເຜັດ ເຄື່ອງມັນແດງ ດີແລ້ວ ເຜັດຫຼາຍກໍ ບໍ່ໄດ້ແຊບ ເຜັດຫຼາຍກໍກິນບໍ່ໄຫວ. ນ້ອງກະເພາະຄືສູງເລີຍ. ໂຊກປາຂະໜາດໃດມື້ນີ້ ລົງເຮືອນຖືກມື້ຄືເພິ່ນວ່າເດ້. ແຊບ ແມ່ນປະມານສຸພັດແມ່ນແຊບ. ບໍ່ທັນເຂົາ ຈັບໄວ້ເລີຍກົກນີ້ ປູກໄວ້ກັບມືເລີຍ. ນີ້ນະ ຫຍັງເປັນຜົງ ກະພໍໄດ້ ແຕ່ສຸກມັນກະແຊບ ມັນດຳໜ້າເດ້ ມັນມີ ມັນຫອມ ກັບຜັກ ຜັກນອກ ແລ້ວຜັກນອກ ຜັກຄາ ຕະກີ້ແມ່ເອົານົມ ຖ້າເອົາກະສຸກ ຖ້າເອົາກິນ ຖ້າເອົາແຫ້ງກັນຕະກີ້ເນາະ. ຍັງກ່ຽວເຂົ້າ ຊ່ວງກ່ຽວເຂົ້າ ເລີ່ມແຕ່ກ່ຽວເຂົ້າເນາະ ຕະກີ້ມັນຊິມີສັງເນາະ. ອາຫານຫຼັກກໍຄືຊຸບຜັກ ສົ້ມຫຼັກໆກໍຄືຕຳບັກຫຸ່ງ. ເມນູຫຼັກເນາະ ເຂດໃຕ້ຂອງລາວ. ອັນນີ້ການເຂົາບໍ່ເຫຼືອນະ ປ້າໂທ້ເນາະ ຄຳສຸດທ້າຍພີ່ນ້ອງເອີຍ ແຊບແທ້ແຊບວ່າ ກ້ຽງເອີດເຕີດພີ່ນ້ອງເອີຍ. ບໍ່ລະ ໄປພີ່ນ້ອງ ຄລິບນີ້ກະຊິໄດ້ຈົບພຽງສ່ຳນີ້ເດີ ພີ່ໆນ້ອງໆເຮົາເນາະ. ຂອບອົກຂອບໃຈເດີ ພີ່ໆນ້ອງໆເຮົາເບິດສູ່ໝ່ອງສູ່ບ່ອນເນາະ. ຜູ້ໃຫຍ່ໃຈດີ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຢູ່ທາງ USA ເນາະ ຢູ່ທາງຕ່າງປະເທດ ພີ່ນ້ອງເອີຍ ຂໍໃຫ້ທຸກຄົນຈົ່ງເຮັງໆປັງໆກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍ. ໄປ ຄລິບນີ້ກະຊິໄດ້ຈົບພຽງສ່ຳນີ້ ພີ່ນ້ອງເອີຍ ພໍ້ກັນຄລິບຕໍ່ໄປ ພີ່ນ້ອງເອີຍ.